ວັນທີ 16 ທັນວາ 2025 ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ອອກແຈ້ງການເລື່ອງ ຫ້າມຜະລິດ, ຫ້າມນຳເຂົ້າ, ຫ້າມຂົນສົ່ງ, ຫ້າມຊື້ຂາຍ, ມີໄວ້ໃນຄອບຄອງ, ຈູດ ຫຼື ຍິງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແລະ ກໍ່ສຽງແຕກໃນຕົວເມືອງ ແລະ ຊານເມືອງນະຄອນຫຼວງວຽງຈັນ. ເພື່ອເປັນການຈັດຕັ້ງຜັນຂະຫຍາຍຄຳສັ່ງ ແລະ ຂໍ້ຕົກລົງກ່ຽວກັບການຫ້າມຜະລິດ, ຫ້າມນຳເຂົ້າ, ຫ້າມຂົນສົ່ງ, ຫ້າມຊື້ຂາຍ, ມີໄວ້ໃນຄອບຄອງ, ຈູດ ຫຼື ຍິງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແລະ ກໍ່ສຽງແຕກໃນຕົວເມືອງ ແລະ ຊານເມືອງນະຄອນຫຼວງວຽງຈັນ ແລະ ບັນຫາທີ່ອາດສົ່ງຜົນກະທົບເສຍຫາຍຕໍ່ຊີວິດ, ສຸຂະພາບ, ຊັບສິນຂອງຜູ້ຊົມໃຊ້ສິນຄ້າດັ່ງກ່າວ ແລະ ທັງເປັນການຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນນະຄອນຫຼວງວຽງຈັນ. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນອອກແຈ້ງການຄື: ໜຶ່ງ, ຫ້າມຢ່າງເດັດຂາດບໍ່ໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ເຄື່ອນໄຫວຢູ່ນະຄອນຫຼວງວຽງຈັນ ຜະລິດ, ນຳເຂົ້າ, ຂົນສົ່ງ, ຊື້ຂາຍ, ມີໄວ້ໃນຄອບຄອງ, ຈູດ ຫຼື ຍິງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແລະ ກໍ່ສຽງແຕກໃນຕົວເມືອງ ແລະ ຊານເມືອງນະຄອນຫຼວງວຽງຈັນ, ໂດຍສະເພາະໃນການສະເຫຼີມສະຫຼອງ ແລະ ເບີກບານມ່ວນຊື່ນຕ້ອນຮັບປີໃໝ່ສາກົນ, ປີໃໝ່ລາວ, ປີໃໝ່ຊົນເຜົ່າຕ່າງໆ, ປີໃໝ່ຈີນ ຫຼື ຕຸດຈີນ, ປີໃໝ່ຫວຽດນາມ ຫຼື ເຕັດຫວຽດ, ງານເປີດບໍລິສັດ ແລະ ຫ້າງຮ້ານ. ສອງ, ຖ້າພົບເຫັນກໍລະນີຜູ້ລະເມີດຂໍ້ຫ້າມຂອງແຈ້ງການສະບັບນີ້ ໂດຍບໍ່ໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ, ແມ່ນໃຫ້ປະຕິບັດມາດຕະການປັບໃໝຄື ບຸກຄົນມີໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແລະ ວັດຖຸກໍ່ສຽງແຕກໄວ້ໃນຄອບຄອງ ຈະຖືກຍຶດ ແລະ ປັບໃໝ 100,000 ກີບຕໍ່ 100 ກຣາມ. ຖ້າຈູດ ຫຼື ກໍ່ສຽງແຕກ ຈະຖືກປັບໃໝ 500,000 ກີບຕໍ່ລູກ ຫຼື ຕໍ່ໜ່ວຍ ຫຼື ຕໍ່ອັນ. ນິຕິບຸກຄົນ ແລະ ການຈັດຕັ້ງມີໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແລະ ວັດຖຸກໍ່ສຽງແຕກໄວ້ໃນຄອບຄອງ ຈະຖືກຍຶດ ແລະ ປັບໃໝ 500,000 ກີບຕໍ່ 100 ກຣາມ. ຖ້າຈູດ ຫຼື ກໍ່ສຽງແຕກ ຈະຖືກປັບໃໝ 1 ລ້ານກີບຕໍ່ລູກ ຫຼື ຕໍ່ໜ່ວຍ ຫຼື ຕໍ່ອັນ. ສາມ, ມອບໃຫ້ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ແລະ ຂະແໜງການຄ້າພາຍໃນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ຕິດຕາມ ແລະ ກວດກາ, ດຳເນີນມາດຕະການຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຢ່າງເຂັ້ມງວດ. ສີ່, ຖ້າພົບເຫັນການຈຳໜ່າຍ, ນຳເຂົ້າ, ກະລຸນາໂທແຈ້ງໄດ້ທີ່ເບີໂທຂ້າງເທິງນີ້. ຫ້າ, ແຈ້ງການສະບັບນີ້ປ່ຽນແທນແຈ້ງການສະບັບເລກທີ 1933/ພອຄນວຄພນ ລົງວັນທີ 3 ຕຸລາ 2025 ແລະ ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ.